ກໍຂຶ້ນເຮັດກິນແລ້ວພີ່ນ້ອງເອີຍ. ເອົາຕຳສົ່ງເຂົາ ເອົາໄປສົ່ງເຂົາມື້ອື່ນເລີຍ ເລີະເບິ່ງ. ແມ່ນ. ງາມ ມີແຕ່ຊິ້ນໃໝ່ທັງໝົດເນາະ. ຊິ້ນແຕ່ເກົ່າແຫຼະນີ້. ແພໃໝ່ຕຳເອງເລີຍ ເປັນເອກະລັກຂອງອັນຊົນເຜົ່າຜູ້ໄທຫັ້ນນະທຸກຄົນ. ແມ່ນ. ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ກໍຊິພາພີ່ນ້ອງມາທ່ຽວຊົມບັນຍາກາດທີ່ບ້ານນາແອະ ເມືອງວິລະບູລີ ແຂວງສະຫວັນນະເຂດນະພີ່ນ້ອງ. ເອົາພາບບັນຍາກາດເຮືອນຊານບ້ານຊ່ອງ ວິຖີຊີວິດຂອງຊາວບ້ານນາແອະເນາະ. ດຽວມາຕິດຕາມຊົມນຳກັນພີ່ນ້ອງເນາະ. ຫາໜໍ່ໄມ້ ໜໍ່ໄມ້ໜໍ່ມັນເນາະ ອັນນີ້ສວນຜັກເຂົາເຈົ້າພີ່ນ້ອງ ປູກພືດພັນທັນຍາຫານເນາະ. ເຂົາເຮັດດີຂະໜາດພີ່ນ້ອງ ປໍ 2 ແມັດພຸ້ນເນາະ ຄວາມສູງຂອງ ໂຫ ທຸກຄົນ ສູງຂະໜາດເນາະນີ້ເນາະ. ປູກຜັກພໍໄດ້ກິນນະ ເຂດຊົນນະບົດເຮົາເນາະ ນີ້ເນາະ. ສະບາຍດີ ມີໄດ້ໄປທາງເດີເນາະ. ນີ້ລົດໄຖນານີ້ ໂອ້ຍ ໃຊ້ໄດ້ປະໂຫຍດທຸກຄົນເນາະ. ເຂດຊົນນະບົດເຮົານີ້ ໃຊ້ໄດ້ນາ ໄປໄຮ່ໄປນາໄປເມືອງກໍໃຊ້ລົດໄຖນານີ້ແຫຼະພີ່ນ້ອງ ມັນໃຊ້ໄດ້ຫຼາຍເນາະ. ໃຜກໍຮູ້ຈັກມໍເຕີໄຊຫັ້ນແຫຼະພີ່ນ້ອງ ນີ້ ແກ້ພື້ນແກ້ໂລເນາະ ຄຸໂຍມ ສະໄໝແຕ່ກີ້ພຸ້ນໃດນີ້ພີ່ນ້ອງເນາະ. ນີ້ ແຕ່ປູ່ແຕ່ຍ່າພີ່ນ້ອງ ແຕ່ເຫິງເລີຍເນາະ ແຕ່ກີ້ນີ້ນະ ຍັງແຕ່ກິ່ງດຽວນີ້ບໍ່? ແຕ່ເກົ່າກໍເປັນຄູ່ເລີຍເນາະ. ຍັງເປັນ ຍັງເປັນຮາກຫັ້ນແຫຼະ ເປັນມັນເບິດແລ້ວ ຄູ່ມື້ກໍເບິດ ເຂົາຕີເຮັດກະໂຕກກະເຕັນໝົດແລ້ວ ຄູ່ມື້ບາງຈອງບາງເຕັນ. ເຂົາມາຊື້ເອົາບໍ່? ກໍຊື້ມາເປັນເອົາ ມັນເບິດແລ້ວ ຄູ່ມື້ບາງຈອງບາງ ຍັງກໍມີຫຼາຍໄປເລີຍເນາະ. ໝົດແລ້ວ ເບິດກະໂຕກໝົດແລ້ວ ຂາຍໝົດແລ້ວ. ມັນເປັນລາຄາຂອງມັນນີ້ ມີເລັກມີໂລ ມັນຂາຍ ເຂົາຊື້ຂອງມັນ. ຊື້ຢ່າງ ບໍ່ນາ ເຮັດໄປເລີຍຜູ້ສາວ ເກືອເປັດເກືອໄກ່ ຍາມຄ່ຳແລ້ວເນາະ ຍາມແລງແລ້ວ. ເອົາຫຼານບໍ່ນີ້? ແມ່ນ ເອົາຫຼານ ທຳໄມເກືອເປັດເກືອໄກ່. ສະບາຍດີ ພາກັນເຮັດເຝີ ແອ່ນລົມດີຢູ່ບໍ່? ລົມຫຼານ. ໃກ້ຊິຮອດຍາມນຳໄຮ່ນຳນາແລ້ວເນາະ. ໂອ້ ດຳເທີກາງຍັງບໍ່ຕົກຢູ່. ຍັງບໍ່ໄດ້ຕົກຢູ່ ຍັງໄມ່ແລ້ວ. ອ້າວ ບາງບ່ອນກໍເອາະເລີຍ. ເອົາ ວ້າວແລ້ວບ່ອນອື່ນ ອັນນີ້ພວກນະ ມືດບ່ອນອື່ນ ມືດຢູ່ບ່ອນອື່ນ. ຄືຕົກໄປຕົກມາຢູ່ຝົນນະ ຕົກບ່ອນອື່ນເນາະ. ຕົກບ່ອນອື່ນແຮງ. ມາຢູ່ນີ້ກໍສອງເທື່ອນະ ມັນບໍ່ແຮງ. ມັນຍັງຊິແຫ້ງບໍ່ ມັນແຫ້ງເລີຍ ເບິ່ງມັນຕົກບ່ອນດຽວເລີຍ. ນີ້ມັນມີແຫ້ງໂພດ ແລ້ວມັນມີ ເລົ້າເຂົ້າເນາະ ເຂດອັນຊົນເຜົ່າຜູ້ໄທ ເລົ້າໃຫຍ່ທຸກຄົນ ສ່ວນຫຼາຍຈະເປັນເລົ້າໃຫຍ່ເນາະ. ເຮັດໄຮ່ເຮັດນາເປັນຫຼັກ ໄຮ່ນາຕາກ້າກໍໃຫຍ່ເນາະ ເຍີນ້ອງເອີຍ. ເດີພີ່ນ້ອງເອີຍ ຫາຢູ່ຫາກິນຕາມທຳມະຊາດເນາະ ຫາໜໍ່ໄມ້ ໜໍ່ໄມ້ໜໍ່ມັນເນາະ. ອັນນີ້ສວນຜັກເຂົາເຈົ້າພີ່ນ້ອງ ປູກພືດພັນທັນຍາຫານເນາະ. ເຂົາເຮັດດີຂະໜາດພີ່ນ້ອງ ປໍ 2 ແມັດພຸ້ນເນາະ ຄວາມສູງຂອງ ໂຫ ທຸກຄົນ ສູງຂະໜາດເນາະນີ້ເນາະ. ປູກຜັກພໍໄດ້ກິນນະ ເຂດຊົນນະບົດເຮົາເນາະ ນີ້ເນາະ. ສະບາຍດີ ມີໄດ້ໄປທາງເດີເນາະ. ນີ້ລົດໄຖນານີ້ ໂອ້ຍ ໃຊ້ໄດ້ປະໂຫຍດທຸກຄົນເນາະ. ເຂດຊົນນະບົດເຮົານີ້ ໃຊ້ໄດ້ນາ ໄປໄຮ່ໄປນາໄປເມືອງກໍໃຊ້ລົດໄຖນານີ້ແຫຼະພີ່ນ້ອງ ມັນໃຊ້ໄດ້ຫຼາຍເນາະ. ໃຜກໍຮູ້ຈັກມໍເຕີໄຊຫັ້ນແຫຼະພີ່ນ້ອງ ນີ້ ແກ້ພື້ນແກ້ໂລເນາະ ຄຸໂຍມ ສະໄໝແຕ່ກີ້ພຸ້ນໃດນີ້ພີ່ນ້ອງເນາະ. ນີ້ ແຕ່ປູ່ແຕ່ຍ່າພີ່ນ້ອງ ແຕ່ເຫິງເລີຍເນາະ. ແຕ່ກີ້ນີ້ນະ ຍັງແຕ່ກິ່ງດຽວນີ້ບໍ່? ແຕ່ເກົ່າກໍເປັນຄູ່ເລີຍເນາະ. ເອີ ຍັງເປັນຮາກຫັ້ນແຫຼະ ເປັນມັນເບິດແລ້ວ ຄູ່ມື້ກໍເບິດ ເຂົາຕີເຮັດກະໂຕກກະເຕັນໝົດແລ້ວ ຄູ່ມື້ບາງຈອງບາງ ເຂົາມາຊື້ເອົາບໍ່? ເອີ ກໍຊື້ມາເປັນເອົາແລ້ວ ມັນເບິດແລ້ວ ຄູ່ມື້ບາງຈອງບາງ ຍັງຈະມີຫຼາຍໄປເລີຍເນາະ. ເບິດແລ້ວ ເຮັດກະໂຕກໝົດແລ້ວ ກໍຂາຍໝົດແລ້ວ. ເອີ ມັນເປັນລາຄາຂອງມື້ນີ້ ມີເລກມີໂລມາຂາຍ ເຂົາຊື້ຂອງມື້ນີ້ ຊື້ຍາວ ບໍ່ນາ ລະເຫີດນີ້ເຂົາປູກຜັກແບບສະບາຍເນາະ ຢູ່ແຖວຊານເລີຍນະ ໂດຍທີ່ບໍ່ໄດ້ໄປເກັບໄກນະທຸກຄົນ. ເອີ ນີ້ເນາະ ໃຊ້ໄວ້ນີ້ເນາະທຸກຄົນເດີ. ເອີ ໄດ້ປະໂຫຍດນີ້ເນາະ ເຂດຊົນນະບົດຫັ້ນນີ້ມັນຫ່າງໄກຈາກຕົວເມືອງເນາະ ພີ່ນ້ອງ. ນີ້ພາກັນແອ່ນລົມກັນ ທຸລະກິດຂອງເຂົາເນາະ. ເລີນີ້ເກີເປັດ ເປັດນ້ອຍ ວ່າດອກ ເກີເປັດນ້ອຍ ກະກຽມລ່ວງໜ້າເນາະ. ລົດເຂົາເຈົ້າຄັນຕວດໆ ພີ່ນ້ອງ. ຢ້ານແລ້ວ. ຫຼັກໆເນາະ ບາງເຮືອນໄດ້ມີກໍເຂົາກໍເຮັດເຮືອນກໍ່ ພີ່ນ້ອງເອີຍ ແຕ່ສ່ວນຫຼາຍກໍຍັງເປັນເຮືອນທຳມະດາເນາະ ບໍ່ປານໃດ ແບບທຳມະດານະທຸກຄົນນະ. ເພາະວ່າສ່ວນຫຼາຍເຂົາເຈົ້າກໍເຮັດນາເນາະ ເຮັດນາເປັນປະຈຳນະທຸກຄົນນະ. ຜູ້ເລີດຸໝັ່ນຂະຫຍັນພຽນກໍປູກຜັກປູກຫຍ້າກິນ ພີ່ນ້ອງເອີຍ ປູກຜັກນີ້ເນາະ. ແຕ່ວ່າໂຫນີ້ຕ້ອງໄດ້ເຮັດດີເດ້ພີ່ນ້ອງ ເພາະວ່ານີ້ ໂງ່ນີ້ຢູ່ຕາມໝູ່ບ້ານເລີຍນະ ໂງ່ນີ້. ຍາບໆຢູ່ທຸກຄົນເນາະ ຍາບໆຢູ່ ທີ່ໄດ້ຜົນປະໂຫຍດກະຕຸກເກົ່າ ຫຼືວ່າຊິ້ນສ່ວນກະເປົາປູນເນາະ ປູນຊີເມັນ ປູນຊີມັງນະທຸກຄົນນະ. ເຂົາຈະມາປູກແນວຢູ່ແນວກິນເນາະ ນີ້ ໝາກຂວິດ ໝາກເຜັດທຸກຄົນ ເນາະ. ງົວເຂົາເຈົ້ານີ້ຢູ່ແຖວກາງບ້ານເລີຍເດ້ ເດ້ທຸກຄົນ ເນາະ ຍາບໆແຖວກາງບ້ານນີ້ທຸກຄົນເດ້. ອັນນີ້ກໍມຸງດ້ວຍຫຍ້າເນາະ ສັງເກດເບິ່ງທຸກຄົນເນາະ ເລົ້າເຂົາເຈົ້ານີ້ຈະໃຫຍ່ ໃຫຍ່ຫຼາຍນະທຸກຄົນນະ ເນາະ. ຊົມບັນຍາກາດທົ່ງນາໃນອ້ອມບ້ານເລີຍທຸກຄົນ ທົ່ງນານີ້ເນາະ ອ້ອມບ້ານເລີຍທົ່ງນານະ ເຮັດນາເປັນອາຊີບເນາະ. ໂອ້ ສະບາຍດີ. ໂອ້ ຕຳຫຍັງ ຕຳແພະຊີ້ນບໍ່ນີ້? ຍັງຫຼາຍເລີຍເນາະ ກໍເລີ່ມຕຳເນາະ. ພີ່ເລີນີ້ ຖາມຂ່າວ ຖາມຂ່າວ ຖາມເລື່ອງຊີ້ນນະບໍ່ນີ້? ແພະຊີ້ນນະ. ຜູ້ໄທເຮົາເນາະພີ່ນ້ອງ ນີ້ແຫຼະເພິ່ນເຮັດປະຈຳເນາະ. ຍັງມາຜັກຫອມບໍ່ນະ? ເອີ ຜັກຫອມ ຂໍຜັກຫອມນຳພີ່ນ້ອງ. ເດີ ຂໍໃຫ້ພີ່ນ້ອງເອົາ ເອົາຂອງເຈົ້າຂອງ. ເອີ ນີ້ກໍຖາມເລື່ອງຊີ້ນເນາະ. ເອີ ມີລຸ້ນໃໝ່ລຸ້ນນັ້ນເນາະ. ຂ້ອຍນະ ຄັນໄດ້ຕຳມັນໄດ້ມື້ລະຕີນ. ໂອ້ຍ ຕຳບໍ່ພາ ຢ່າເວົ້າໄປນຳເດີນ. ຫຍ້າມັນກຳລັງເລີ່ມຂຶ້ນເນາະ. ໂອ້ ຫຍ້າເລີ່ມໂງ່ຂຶ້ນແລ້ວ. ເອີ ໂອ້ຍ ຍາບໆ ຈົນໄດ້ຮອດຍາມຈັບງົວຈັບຄວາຍເລີຍເນາະ. ຖາມຂ່າວ ຖາມຂ່າວກັນພີ່ນ້ອງເອີຍ ແອ່ນລົມດຽວເນາະ. ນີ້ກໍກະອັກເຊີນນັ້ນທຸກຄົນນີ້ ກະອັກເຊີພາຍແລ້ວນີ້ນະເນາະ ກະອັກຫາງເດ້ ເອີ ເນາະ. ສາຍຟ້າລາປີເລີຍພີ່ນ້ອງ ເຂົາກໍຊື້ອາໂລຊິງເນາະນີ້ເນາະ ມາປີ້ນນະ ນີ້ມັນແຕ່ດຶກດຳບັນແລ້ວເນາະ ແຕ່ດົນແລ້ວ. ໂອ້ ເດ້ ໂຕດີກໍຍັງມີຢູ່ໄດ໋ນີ້ ໄປມຸງຖຽງນາມຸງເລົ້າກໍໄດ້ເດ້ນີ້. ມັນຫຼາຍຟ້າລາປີ ແຕ່ລຸ້ນຂອງປູ່ຂອງຍ່າພີ່ນ້ອງ ເປັນມ້າງເອົາໝົດເລີຍເນາະ. ໃສ່ ຊື້ສັງກະສີມາໃສ່ບາດນີ້ ນ້ອງເອີຍ ເພາະວ່າມັນໂຫ່ແລ້ວເນາະ ບາງບ່ອນມັນກໍໂຫ່ແລ້ວເນາະ ນະ ທຸກຄົນນະ ກໍເລີຍໄດ້ປ່ຽນຖ່າຍເນາະ ມີການປ່ຽນຖ່າຍທຸກສິ່ງທຸກຢ່າງພີ່ນ້ອງ ບໍ່ເປັນສິ່ງທີ່ແນ່ນອນເນາະ. ເກດເບິ່ງໂລດພີ່ນ້ອງ ເລົ້າຊົນເຜົ່າຜູ້ໄທຫັ້ນເນາະ ຈະໃຫຍ່ ບາງບ່ອນກໍໄດ້ເຂົ້າຫຼາຍ ບາງບ່ອນກໍໄດ້ເຂົ້າໜ້ອຍ ກໍເຂົາຈະເຮັດເຍີໄວ້ແບບນີ້ໄດ໋ ເປັນປະຈຳເນາະທຸກຄົນເນາະ ຈະໃຫຍ່ໄວ້ເນາະ. ຜັກຄະກະປຸເນາະ ບາງເຮືອນກະປຸນີ້ ແລ້ວກໍຂໍກັນກິນເນາະນີ້ເນາະ ຈົນເຫັນເລີຍທຸກຄົນ ປົງນັ້ນກໍບໍ່ທັນນີ້ເນາະ ປົງນັ້ນກໍບໍ່ທັນນີ້ ຜັກຄະນີ້ກຳລັງງາມນີ້ເນາະ ຈັ່ງໃດກໍມີຄົນມາເດັດເອົາຂໍນະ ມີໄດ້ຊື້ ມີໄດ້ແລກຂອງກັນນະພີ່ນ້ອງນະ ມັນກໍຈະນານໃຫຍ່ເນາະ ເພາະວ່າເຂົາເອົາຕະຫຼອດແລງຕະຫຼອດ ຝົນມັນກໍປົງເລື້ອຍໆເນາະ ເນາະ. ນີ້ກໍຄືຫ້າງເຂົາເຮັດກຸບນະທຸກຄົນ ກຸບເຮັດດ້ວຍກາບລ້າງເນາະ ກາບລ້າງ ຫຼືວ່າຫຍ້າອີ່ຫຍັງຕ່າງໆນະທຸກຄົນນະ. ໂອ້ ພາກັນເຮັດຫຍັງມານີ້ເນາະ ບາງບ່ອນກໍມັນປົວແປງນຳບໍ່ທັນເນາະ ໂຫນີ້ເນາະ ປົວແປງນຳບໍ່ທັນ ບາງບ່ອນກໍພີ່ນ້ອງ ນ້ອງມາແຕ່ໄຮ່ແຕ່ນາເລີຍພີ່ນ້ອງເອີຍ ປົວແປງນຳບໍ່ທັນກໍເອົາມຸງຫາດມຸງຫຍັງເນາະ ເມັດໂຫນີ້ທຸກຄົນເນາະ. ເຂົາເສຍຫຍ້າຊິປູກໄມ້ເດ້ນີ້ທຸກຄົນເດ້ນີ້ ເສຍຫຍ້າຊິປູກໄມ້ເນາະ. ພາກັນເຮັດພີເລີນະ ສະບາຍດີ ເຮັດກຸບບໍ່? ເອີ ເຮັດກຸບ. ດຽວເບິ່ງໄປຕິດຕາມຮັບຊົມເນາະ ລາວຫຍິບກຸບນະພີ່ນ້ອງ ແຖວຊົນນະບົດຫັ້ນແຫຼະ ລາວ ຫຍິບກຸບ ຫຍິບກຸບເນາະ. ເຮັດໂດຍກາບລ້າງອັນໄມ້ຈັງໄພເນາະ. ເອີ ໂອ້ຍ ງາມຂະແໜງເດ້ ຕ້ອງໃຊ້ອັນແພຢາງແພັບອີ່ຫຍັງນີ້ເນາະ ຖົງແຟັບ ຖົງແຟັບອີ່ຫຍັງຕ່າງໆເນາະ ມັນທົນເນາະ. ອັນຫຍິບໄດ້ຫຼາຍໂຫແລ້ວ ອັນນີ້ກໍຫຍິບ ຢູ່ພຸ້ນເນາະ. ໄປເລີນີ້ນອນພັກຜ່ອນຊື່ບໍ່ພໍ່ເຖົ້ານີ້? ເອີ ພັກຜ່ອນ. ໂອ້ ລາວຫຍິບງາມເດ້ທຸກຄົນເນາະ ຫຍິບຂາຍພ້ອມເດ້ນີ້ເນາະ. ຂາຍໂຫ 10,000 ໂຫ 10,000 ກີບ. ຫຍິບໄວ້ເນາະ ເທື່ອກໍບໍ່ໄດ້ຂາຍ ກໍເອົາໄວ້ໃຊ້ເອງແຫຼະເນາະ. ແມ່ນລະ. ເອີ ນີ້ທຸກຄົນ ລາວເກັບມາແຕ່ໃນປ່າພຸ້ນແຫຼະນີ້ເນາະ. ໄປເກັບຕະກົກຕະກໍມັນພຸ້ນແຫຼະ. ເອີ ຕະກໍໃນປ່າພຸ້ນເນາະ. ເອີ ຫຍິບກຸບ. ໂອ້ ຫຍິບເປັນປະຈຳຈົນມີຮ່າງມັນເລີຍເນາະນີ້ເນາະ. ໂອ້ຍ ຮ່າງມັນໄດ້ແລ້ວ ຫຍິບປີນີ້ມັນໄດ້ຮອດເປັນລ້ານລະໄດ໋. ເອີ ຂາຍສົ່ງຕະຫຼາດນີ້ ຂາຍຕະຫຼາດ. ເອີ ໂຫໜຶ່ງ 9,000 ສົ່ງອັນຕະຫຼາດ ໂຫໜຶ່ງ 9,000. ຫຍິບໄປເລີຍ ຕອນແລງມາແລ້ວກໍຫຍິບ ຕອນແລງມາກໍຫຍິບເນາະ. ເອີ ແລ້ວລະບໍ່ ເຮັດກາຍບຸງແລ້ວເລີຍເນາະ. ເອີ ຊັກໝົດມື້ນີ້ແລ້ວ. ອັນນີ້ຈະເປັນຮ່າງມັນນີ້ທຸກຄົນນີ້ເນາະ ທາງຫຼັງ ທາງຫຼັງ ເອີ ເປັນ ອີແມ່ນີ້ເນາະ. ເອີ ເປັນຮ່າງກຸບອັນນີ້ນະ ທາງຫຼັງອີແມ່ນີ້ເປັນຮ່າງກຸບນະທຸກຄົນນະ. ສາເຫດທີ່ໃຊ້ແບບຖົງແຟັບ ຫຼື ຖົງສະບູຫຍັງຕ່າງໆນີ້ ເຮັດໃຫ້ມັນມີຄວາມທົນທານເນາະ ກັນຝົນ. ເອີ ກັນຝົນ ແລະອັນນີ້ ບໍ່ມີໂຫເລີຍເນາະ. ກຸບອັນນັ້ນກັບລ່າງນີ້ ຄວາມສະຫຼຽວໃນນີ້. ເອີ ປີໜ້າປີຫຼັງ ມີສອງແບບເນາະ. ເອີ ອັນນີ້ແຫຼະ ເອົາມາທົນທານກັບລ່າງນີ້ແຫຼະ ອັນຖົງແຟັບນີ້ແຫຼະ. ຍາມຝົນ ຝົນຕົກລົງມາມັນຖືໂຫ. ເອີ ຊາວຜູ້ໄທສ່ວນຫຼາຍຈະເຫັນຄູ່ເຮືອນໄປເລາະມານີ້ເດ້. ບຸນບ້ານແກ້ວວິໄລຫວ່າງແລ້ວນີ້ ຈົນວ່າແນວເດດອກເຮຕາ ຂາວສະຫຼານສະຫຼານ. ອັນເຂົາຖືກຸບນີ້ບໍ່? ເອີ ຂ້ອຍໄປຂາຍນະ ໂຫ 10,000 10,000 ໄມ້ພໍ. ເຮັດນຳກໍຈະມີທັນເນາະ. ເອີ ໝົດ ຍັງກຸບສີ່ໂຫຫ້າໂຫ. ອັນນີ້ເຮັດໃຫ້ລູກຫຼານທັງກ່ອນ. ເຄື່ອງມືລະກະແບບບ້ານໆນະທຸກຄົນນີ້ ມີຕັດ. ເອີ ມີ ໃຊ້ມີຕັດ ຕັດຊື່ໆເນາະທຸກຄົນເນາະ. ເອີ ແລ້ວກະອັນນີ້ປົວຜ້ານີ້ເດ້ ນີ້ແຄບໆຢູ່ນີ້ນະ. ແຄບມັນ ແຄບມັນກັບດ້າຍເອັນເນາະ. ແຄບມັນກັບອັນນີ້ ນີ້ນະເລີ ອັນນີ້ນະ ມາເອົາພື້ນບ້ານນີ້ນະເລີ ຢ່າເຮົາ ຖ່າຍວິຖີຊາວບ້ານເດ້. ຮະ? ຖ່າຍວິຖີຊາວບ້ານນີ້ແຫຼະ ພີ່ນ້ອງໄດ້ຕິດຕາມຮັບຊົມ ເອີ ດູຈິງ ຕິດຕາມວິຖີຊີວິດ. ບໍ່ໄດ້ ຢູ່ບ້ານເລີ ຢູ່ບ້ານເລີເຈົ້າຫັ້ນ. ຂ້ອຍຢູ່ບ້ານນ້ຳເກີພຸ້ນ ເມືອງອາດສະພອນ. ໂອ້ ໂຕມາໄກ ຟັງເວົ້ານີ້ເນາະ. ເວົ້າຄືດຽວນີ້ແຫຼະ ຜູ້ໄທຄືດຽວ. ເອີ ຜູ້ໄທຄືດຽວ. ຖາມຂ່າວ ຖາມຂ່າວກັນນະພີ່ນ້ອງເອີຍ. ເອີ ເຫັນແລ້ວກັນເນາະ. ເຈົ້າຢູ່ບ້ານເລີ ປັດຈຸບັນກໍຢູ່ເມືອງຊົນພຸ້ນໃດ໋ ໄປຕັ້ງຖິ່ນຖານຢູ່ພຸ້ນ. ເອີ ມາເຮັດງານຢູ່ບ້ານແກ້ວວິໄລນີ້. ເອົາ ແລ້ວມາຫາຄົນບ້ານນີ້. ເຮັດນະ ຂາຍນັ້ນກໍບໍ່ທັນເນາະ ອັນ 10 ພັນນີ້ກໍເນາະ. ເອີ ຄັນມີຫຼາຍຄົນເຮັດນະ ໃນບ້ານນີ້ຈະບໍ່ ຜູ້ເຖົ້າເຮັດຫຼາຍໄດ໋ ຫຼາຍ. ເອີ ມັນບໍ່ມີແນວເຮັດເນາະ. ເອີ ມັນບໍ່ໄດ້ແນວເຮັດ. ເອີ ເປັນພໍໄດ້ຫາລາຍໄດ້ເສີມເນາະທຸກຄົນ ພໍໄດ້ຊື້ໝາກພິດແປ້ງໂນ່ເນາະ. ຢາ ຊື້ຢາ ຢາຜູ້ເຖົ້າບໍ່? ເອີ ລາວເປັນໄປເລີຍນະ. ໂອ້ຍ ລາວເປັນອຳມະພາດ. ອຳມະພາດບໍ່? ເອີ ໂອ້ຍເນາະ ຕາຍຕົນເນາະ. ລາວເປັນອຳມະພາດນີ້ ລາວລຸກໄດ້ແລ້ວ ໄປໄດ້ ລົງຕະລາງໄດ້ ພໍໄດ້ຊື້ຢາໃຫ້ລາວກິນ. ໂອເຄ. ພໍແລ້ວຊະເນາະ. ລາວຈັ່ງມັກນອນຕະຫຼອດ ຢ່າເປັນອຳມະພາດນະທຸກຄົນ ຍ່າງໄປໃສມາກໍຍາກເນາະ. ດີແລ້ວ ດຽວນີ້ນະມັນ ດີແລ້ວ ໄຄໆເນາະ ພໍໄປມາໄດ້ແລ້ວເນາະ. ໄປມາໄດ້ ເອີ ແມ່ນ. ແຕ່ເກົ່ານີ້ໄປທາງບໍ່ ມັນອອກກຳລັງກາຍດຸໆ ຢູ່ບ້ານເຮົາຄືກັນແບບລາວນີ້ນະ. ໂອ້ ມັນອອກກຳລັງກາຍດຸໆໄດ໋. ຍັງໜຸ່ມ. ເຂົາໃຫ້ອອກ ບໍ່ ສ່ຳລາວນີ້ນະ ແບບ ອັນ ມີຫຍັງຄລີນິກ ລາວຫວຽດບໍ່ ໄປສັກຢູ່ນັ້ນນະ. ບໍ່ໄດ້ໄປສັກ ຢູ່ໂຮງໝໍແຂວງ ແລະເຂົາແນະນຳວ່າ ເຈົ້າຕ້ອງອອກກຳລັງກາຍສະໝ່ຳສະເໝີ ເພິ່ນໄດ້ຍ່າງໄປຫັ້ນໄປນີ້ໜ້ອຍໆຫັ້ນນະ. ຍັງໜຸ່ມກວ່າພໍ່ເຖົ້ານີ້ນະໝາ. ປານໆກັນນີ້ແຫຼະ ກໍໄຄແດ່ເດ້ລາວກະ. ເອີ ອັນນີ້ນະ ລາວເປັນພໍ່ບ້ານບ້ານນາຮູ ເຮົາລົງໄປເຮັດງານຢູ່ພຸ້ນແຫຼະ ລາວເລົ່າສູ່ຟັງ ລາວນະ ເວົ້າກໍບໍ່ໄດ້ເລີຍ ແບບຜ່າກາງເລີຍ ຂ້າງເບື້ອງຊ້າຍນີ້ໝົດເລີຍ. ເອີ ອັນນີ້ກໍຜ່າລົງໄປນີ້. ເອີ ມ້າງນີ້ນະແມ່ນໝົດອັນນີ້. ກະວ່າແລ້ວແຫຼະ ລາວຊິຍ່າງບໍ່ໄດ້ແລ້ວລາວວ່າ. ເອີ ນີ້ກໍຄືດຽວ ໄປເທື່ອກໍໄປທາງເບາະ. ກະວ່າຊິຍ່າງບໍ່ໄດ້ແລ້ວນະ ບໍ່ແລ້ວພັດ ແລ້ວເປັນຍ່າງໄດ້. ເອີ ຍ່າງໄດ້ ໄຄແດ່ແຫຼະ ບັດນີ້ໄປຫາຄລີນິກໝໍລາວຫວຽດນະ ເຂົາວ່າ ເຈົ້າຕ້ອງອອກກຳລັງກາຍ ແຕ່ບໍ່ແມ່ນໄດ້ວ່າເຮັດຂອງນອກຂອງນາ ບໍ່ແມ່ນ ເຮົາຍ່າງໄປຫັ້ນໄປນີ້ ແຕ່ສະໝ່ຳສະເໝີ ເຊົ້າ ທ່ຽງ ແລງ ແບບນັ້ນນະ ຫຼືວ່າທຸກໆຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວຍ່າງໜ້ອຍໜຶ່ງ ເລ່ນໃນບາດແລ້ວມັນຄ່ອຍດີມາ ດີມາ ຢູ່ຫຼັງມັນຟື້ນຟູ. ເອີ ລືມແລ້ວ ລືມດີແລ້ວ. ເນາະ ດຽວໄປເບິ່ງອັນໂຕລາວຫຍິບແລ້ວເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ມັນມີແບບຫຼາຍຫຼາກສີເນາະ ຫຼາກຫຼາຍສີນະນີ້. ອັນນີ້ຈະເປັນກາບລ້າງຕົ້ນຕຳລັບເນາະ ໄມ້ໄຜ່ປ່າ ຫຼືໄມ້ສັກໄຜ່ນະ ເກັບມາແຕ່ປ່າແຕ່ດົງເນາະພີ່ນ້ອງ. ນີ້ເນາະ ນີ້ຫຼາຍຮູບແບບເລີຍທຸກຄົນ. ໃສ່ຂອບງາມເນາະ ລາວເຮັດເນາະ. ນີ້ຈະເປັນ ມັນມີແຜ່ຢາງເນາະ ຖົງແຟບ ຖົງສະບູອີ່ຫຍັງນີ້ນະ ຜົງຊັກຟອກອີ່ຫຍັງແຫຼະພີ່ນ້ອງ. ລາວມາໃສ່ເຮັດໃຫ້ມັນກັນຝົນໄດ້ດີເນາະ ໄດ້ໝົດທັງສອງແບບນະທຸກຄົນ. ເຮັດນຳກໍຈົນມີທັນເນາະ. ເອີ ໄດ້ຂາຍດີໆ ພີ່ນ້ອງ ຍ້ອນວ່າລາຄາມັນຖືກເນາະ. 10 ພັນກີບເນາະ. ເຮັດໃຫ້ເລອະຊິ້ນບໍ່? ບໍ່ ຕຳສົ່ງເຂົາ. ເອີ ຕຳສົ່ງເຂົາ ຈະເອົາໄປສົ່ງເຂົາມື້ອື່ນເລີຍເລອະເບິ່ງ. ແມ່ນ. ງາມ ມີແຕ່ຊິ້ນໃໝ່ທັງໝົດເນາະ. ຊິ້ນແຕ່ເກົ່າແຫຼະ. ແຜ່ໃໝ່ຕຳເອງເລີຍ. ໂອ້ ນີ້ບໍ່ ບ່ອນຕຳນະ? ແມ່ນ. ຕີນມັນ ຕຳແຜ່ຊິ້ນ ເອີ ຕຳຕີນຕ່າງຫາກ ຕຳນີ້ຕ່າງຫາກ. ເປັນເອກະລັກຂອງອັນຊົນເຜົ່າຜູ້ໄທຫັ້ນນະທຸກ ແມ່ນ ພີ່ນ້ອງເນາະ. ເພິ່ນເລີຍຢູ່ຄືຢູ່ໄກເນາະ ເພິ່ນເອົາໄປສົ່ງໃນຮ້ານເຂົານີ້ເນາະ. ພື້ນເທົ່າໃດນີ້ນະ? ທັງພື້ນທັງຕີນບໍ່? ແມ່ນແຫຼະ. ລາຄາສົ່ງ ຫຼືລາຄາຂາຍ? ລາຄາຂາຍ 8 ແສນປາຍ. ມັນເປັນໄໝເນາະ ມັນແພງເນາະ. ແຕ່ວ່າງາມເດ້. 8 ແສນປາຍພຸ້ນລະພີ່ນ້ອງ ຜືນໜຶ່ງເນາະ. ມັນມີຫົວມັນອີກເດ້ ມັນຍັງໄມ່ຄົບນີ້ ຕຳຫົວໂຕນີ້ ມີທັງຫົວ ທັງຕີນ ທັງຫົວຊິ້ນ ໄດ້ຄົບ ຫຼາຍຢ່າງເນາະ. ເຮັດນຳດຽວບໍ່ກັບຜູ້ນີ້ນະ? ລາວ ຈ້າງເຂົາຕຳໃຫ້. ເອີ ຫາເຂົາຕຳເຮີຈະພ້ອມ ຍັງແພງເລີຍເນາະ ຫຼາຍຫຸ້ນໂຊນກັນ. ແມ່ນ ຕ້ອງໄດ້ຈ້າງເດ້. ເພີ ຈ້າງຕຳນີ້ກະຕີລະແສນ. ຈັກພໍແລ້ວຊະ. ຈ້າງຕຳນີ້ກໍຕີເປັນແສນແລ້ວ. ມີວ່າເຈ້ໃຫຍ່ດອກເນາະ. ໂອ້ ເຈ້ໃຫຍ່ວ່ານີ້ ທຳມະດານີ້ແຫຼະ ເວົ້າຈິງ ຣີວິວໂລດ. ເຜື່ອຈະໄດ້ຊິ້ນໃໝ່ເນາະ ພີ່ນ້ອງເນາະ. ສົນໃຈກໍ ງາມໆເນາະ ມາຕິດຕໍ່ຫາເພິ່ນໄດ້ ຊື້ແດ່ເດີນີ້ນະ ເຈ້ນີ້ນະ. ຊື້ໄລ. ຊື່ສາວໄລເນາະ ຢູ່ບ້ານນາແອະເດີພີ່ນ້ອງ. ແມ່ນ. ເມືອງວິລະບູລີເນາະ ແຂວງສະຫວັນນະເຂດ ສປປ ລາວ ພີ່ນ້ອງ. ຊິ້ນໃໝ່ງາມເນາະ ຕຳສົ່ງຕຳຂາຍ ຕຳສົ່ງຕຳຂາຍເນາະ ແຖວນີ້ນະ ຊົນເຜົ່າຜູ້ໄທ ພີ່ນ້ອງ. ເພິ່ນຈະໃຊ້ໃນເວລາມີງານເນາະ ງານດອງ ງານບຸນອີ່ຫຍັງຕ່າງໆເນາະ ເຂົານຸ່ງຊິ້ນໃໝ່ນີ້ເນາະ. ບຸນປະເພນີ ງານບຸນປະເພນີ ບຸນບັ້ງໄຟ ບຸນພະເວດ ບຸນອີ່ຫຍັງຕ່າງໆ ບຸນຜ້າປ່າອີ່ຫຍັງນະພີ່ນ້ອງ ເຂົາໃຊ້ຟ້ອນ ໃຊ້ໃນການສະແດງອີ່ຫຍັງຕ່າງໆເນາະ ເຂົາໃຊ້ຊິ້ນໃໝ່ງາມໆນີ້ເນາະ. ພີ່ນ້ອງເອີຍ ລາວຂາຍ ທັງຂາຍສົ່ງຂາຍຍ່ອຍເນາະ ເປັນປະຈຳເລີຍ ບ້ານນາແອະເດີພີ່ນ້ອງເດີເນາະ. ສາວແມ່ຄ້າກໍງາມທຸກຄົນເລີຍ ເຫັນແລ້ວຕິດໃຈແນ່ນອນເນາະ. ມາສົ່ງໄກນີ້ເນາະ ສົ່ງຢູ່ວິລະພຸ້ນເດ້ພີ່ນ້ອງທຸກຄົນ. ອັນທີ່ຫຼາຍໆນີ້ນະ ເຂົາຈອງໝົດເລີຍເນາະ. ຖ້າໄດ້ຕ້ອງ ເຂົາຈອງໝົດແລ້ວ ຕ້ອງສັ່ງລ່ວງໜ້າ ຖ້າຢາກໄດ້ເນາະ. ແມ່ນ ຕ້ອງສັ່ງລ່ວງໜ້າທຸກຢ່າງ ກໍຊັ້ນບໍ່ໄດ້ເລີຍ. ມັນກໍໄດ້ຄົບເບິດ ມັນກໍໄດ້ທັງຫົວກ້ອຍມັນ ຫົວຊີ້ນ ຕີນ ຜືນ ແຜ່ເບາະ ຖືວ່າເຮັດມາຫຼາຍຟ້າຫຼາຍປີນະພີ່ນ້ອງ ຈົນລູກຄ້າສັ່ງນຳກໍຈົນຕຳມີທັນເນາະ. ຈົນຕຳນຳມີທັນ. ໂອ້ ຜູ້ນັ້ນກໍຂຶ້ນເຮັດກິນແລ້ວພີ່ນ້ອງເອີຍ ຂຶ້ນເຮັດກິນແລ້ວທາງນັ້ນ. ສາວນັກຮຽນເນາະ. ແມ່ນ ຫາກໍເລີກໂຮງຮຽນ. ອັນນີ້ຈະເປັນບ່ອນຕຳອັນແຜ່ຊີ້ນນະພີ່ນ້ອງ. ຕີນມັນ ຕີນມັນນີ້ເນາະ. ຕີນມັນບໍ່ແມ່ນຕູ້. ງາມ ມັນແຜ່ນຳໄໝນີ້ເນາະ. ແມ່ນ ເພາະວ່າມັນເປັນແຜ່ໄໝ ເພາະວ່າມັນ ເຮົາຍັງບໍ່ທັນປະກອບ ເຮົາປະກອບເຮົາພຸ້ນ. ເພາະອັນນີ້ມັນບໍ່ມີແພງ ມັນຍັງບໍ່ທັນໄດ້ ຫຼາຍອັນຫຼາຍຢ່າງເນາະ. ໂອ້ ສາມເທື່ອອີກຈັ່ງພໍແລ້ວ ຈັ່ງພ້ອມຈັ່ງແພງ. ຕີນກໍຕ່າງຫາກ ຫົວກໍຕ່າງຫາກ ມັນຍັງຕີນຍັງໂຫ. ຕີນກໍຕ່າງຫາກ ຫົວກໍຕ່າງຫາກ. ຄືໂຕພື້ນຊີ້ນນີ້ຕ່າງຫາກ. ນັ້ນແຫຼະ.